ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງວັນພະຫັດທີ 30 ຕຸລາ 2025 ເຊິ່ງຂ່າວທ່ຽງພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ. ທຳອິດນີ້ໄປທີ່ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສຳເລັດການເຂົ້າຮ່ວມກອງປະຊຸມສຸດຍອດທີ່ກ່ຽວຂ້ອງ ກອງປະຊຸມສຸດຍອດອາຊຽນຄັ້ງທີ 47 ທີ່ກົວລາລຳເປີ ປະເທດມາເລເຊຍ. ໃນວັນທີ 8 ຕຸລາ 2025 ທີ່ກົວລາລຳເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສືບຕໍ່ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນ-ຈີນຄັ້ງທີ 28, ກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນຮ່ວມມືອາຊຽນ-ນິວຊີແລນ ແລະ ກອງປະຊຸມສຸດຍອດອາຊຽນ-ອົດສະຕາລີຄັ້ງທີ 5, ກອງປະຊຸມສຸດຍອດອາຊຽນ-ຈີນຄັ້ງທີ 28. ກ່ອນດຳເນີນກອງປະຊຸມ, ບັນດາຜູ້ນຳອາຊຽນ ແລະ ສາທາລະນະລັດປະຊາຊົນຈີນ ໄດ້ເຂົ້າຮ່ວມເປັນສັກຂີພະຍານໃນພິທີລົງນາມສັນຍາເຂດການຄ້າເສລີອາຊຽນ-ຈີນ ສະບັບປັບປຸງ 3.0 ເຊິ່ງສັນຍາດັ່ງກ່າວໄດ້ກວມເອົາບັນດາຂົງເຂດການຮ່ວມມືດ້ານເສດຖະກິດທີ່ສຳຄັນ ເປັນຕົ້ນແມ່ນ ເສດຖະກິດດິຈິຕອນ, ເສດຖະກິດສີຂຽວ, ການເຊື່ອມຈອດຕ່ອງໂສ້ການສະໜອງຂອງພາກພື້ນ ແລະ ອື່ນໆ. ພ້ອມນີ້, ກອງປະຊຸມສຸດຍອດອາຊຽນ-ຈີນ, ບັນດາຜູ້ນຳໄດ້ຊຸກຍູ້ໃຫ້ພາກສ່ວນທີ່ກ່ຽວຂ້ອງຈັດຕັ້ງປະຕິບັດສັນຍາດັ່ງກ່າວຢ່າງມີປະສິດທິພາບ ເພື່ອເພີ່ມທະວີການຄ້າ ແລະ ການລົງທຶນລະຫວ່າງອາຊຽນ ແລະ ສາທາລະນະລັດປະຊາຊົນຈີນ. ກອງປະຊຸມຍັງໄດ້ຊົມເຊີຍການຈັດຕັ້ງປະຕິບັດບັນດາກິດຈະກຳເພື່ອສະເຫຼີມສະຫຼອງປີແຫ່ງການໄປມາຫາສູ່ລະຫວ່າງປະຊາຊົນອາຊຽນ-ຈີນ ໃນປີ 2024 ແລະ ປີ 2025 ແລະ ເຫັນດີກຳນົດເອົາປີ 2026 ເປັນປີແຫ່ງການສະເຫຼີມສະຫຼອງຄົບຮອບ 5 ປີ ແຫ່ງການເປັນຄູ່ຮ່ວມມືຍຸດທະສາດຮອບດ້ານອາຊຽນ-ຈີນ. ພ້ອມດຽວກັນນີ້, ຜູ້ນຳອາຊຽນ ແລະ ສາທາລະນະລັດປະຊາຊົນຈີນ ຍັງໄດ້ຮ່ວມກັນກຳນົດທິດທາງໃຫ້ແກ່ການພົວພັນຮ່ວມມືໃນຕໍ່ໜ້າ ໂດຍຜ່ານການຈັດຕັ້ງປະຕິບັດແຜນປະຕິບັດງານ ເພື່ອຈັດຕັ້ງປະຕິບັດການເປັນຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ຈີນ 2026 ຫາ 2030 ເນັ້ນໜັກໃສ່ຂົງເຂດບຸລິມະສິດການຮ່ວມມືທີ່ອາຊຽນ ແລະ ສາທາລະນະລັດປະຊາຊົນຈີນມີທ່າແຮງ ເປັນຕົ້ນແມ່ນດ້ານເຕັກໂນໂລຊີ, ນະວັດຕະກຳ ແລະ ປັນຍາປະດິດ, ພະລັງງານສະອາດ, ກະສິກຳ, ອຸດສາຫະກຳ, ການແພດ, ການສຶກສາ, ການຂົນສົ່ງ ແລະ ອື່ນໆ. ກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນຮ່ວມມືອາຊຽນ-ນິວຊີແລນ ໄດ້ຕີລາຄາສູງຕໍ່ກັບຜົນສຳເລັດຂອງການພົວພັນຮ່ວມມືອາຊຽນ-ນິວຊີແລນ ໃນຕະຫຼອດ 5 ທົດສະວັດທີ່ຜ່ານມາ ແລະ ໄດ້ເຫັນດີຍົກລະດັບການພົວພັນອາຊຽນ-ນິວຊີແລນ ຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ. ພ້ອມນີ້, ກອງປະຊຸມໄດ້ຮັບຮອງເອົາຖະແຫຼງການວິໄສທັດຜູ້ນຳວ່າດ້ວຍການພົວພັນຮ່ວມມືອາຊຽນ-ນິວຊີແລນຄົບຮອບ 50 ປີ ແລະ ໄດ້ຍິນດີຕໍ່ການຮັບຮອງເອົາແຜນປະຕິບັດງານອາຊຽນ-ນິວຊີແລນສະບັບໃໝ່ 2026 ຫາ 2030 ພ້ອມທັງຊຸກຍູ້ໃຫ້ອາຊຽນ ແລະ ນິວຊີແລນ ຈັດຕັ້ງປະຕິບັດແຜນປະຕິບັດງານດັ່ງກ່າວໃຫ້ປາກົດຜົນເປັນຈິງ, ແນໃສ່ຈັດຕັ້ງຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ນິວຊີແລນໃນຕໍ່ໜ້າ. ນອກຈາກນີ້, ບັນດາຜູ້ນຳອາຊຽນ ແລະ ນິວຊີແລນ ໄດ້ເຂົ້າຮ່ວມງານລ້ຽງອາຫານທ່ຽງ ເພື່ອສະເຫຼີມສະຫຼອງຄົບຮອບ 50 ປີ ຂອງການພົວພັນຮ່ວມມືອາຊຽນ-ນິວຊີແລນ. ກອງປະຊຸມສຸດຍອດອາຊຽນ-ອົດສະຕາລີຄັ້ງທີ 5 ໄດ້ສະແດງຄວາມຊົມເຊີຍຕໍ່ຄວາມຄືບໜ້າໃນການຈັດຕັ້ງຜັນຂະຫຍາຍຜົນກອງປະຊຸມສຸດຍອດສະໄໝພິເສດ ເພື່ອສະເຫຼີມສະຫຼອງຄົບຮອບ 50 ປີ ແຫ່ງການພົວພັນຮ່ວມມືອາຊຽນ-ອົດສະຕາລີ ທີ່ຈັດຂຶ້ນໃນປີ 2024 ກໍຄືບັນດາເອກະສານຜົນກອງປະຊຸມ ແລະ ໂຄງການກິດຈະກຳຕ່າງໆ ແລະ ໄດ້ເຫັນດີສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອຈັດຕັ້ງປະຕິບັດແຜນປະຕິບັດງານອາຊຽນ-ອົດສະຕາລີ 2025 ຫາ 2029 ເພື່ອເສີມຂະຫຍາຍ ແລະ ຮັດແໜ້ນການເປັນຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ອົດສະຕາລີໃນຕໍ່ໜ້າ. ກອງປະຊຸມຍັງໄດ້ຮັບຮອງເອົາຖະແຫຼງການຮ່ວມຂອງຜູ້ນຳອາຊຽນ-ອົດສະຕາລີ ວ່າດ້ວຍການປ້ອງກັນຂໍ້ຂັດແຍ່ງ, ການຈັດການກັບວິກິດການ ແລະ ໂຄງການພາກພື້ນທີ່ອາຊຽນເປັນຜູ້ນຳ. ຫຼັງຈາກສຳເລັດການເຂົ້າຮ່ວມບັນດາກອງປະຊຸມສຸດຍອດຕ່າງໆ, ທ່ານນາຍົກລັດຖະມົນຕີໄດ້ນຳພາຄະນະເຂົ້າຮ່ວມພິທີປິດກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ. ໃນພິທີປິດດັ່ງກ່າວ ໄດ້ມີການມອບຮັບການເປັນປະທານອາຊຽນຈາກມາເລເຊຍໃຫ້ແກ່ຟີລິບປິນ ໃນນາມປະທານອາຊຽນປີ 2026 ເຊິ່ງຟີລິບປິນໄດ້ເລີ່ມເປັນປະທານອາຊຽນນັບແຕ່ວັນທີ 1 ມັງກອນ 2026 ເປັນຕົ້ນໄປ. ທ່ານຮອງນາຍົກລັດຖະມົນຕີ ຈັນສະໝອນ ຈັນຍາລາດ ຢ້ຽມຢາມພື້ນຖານການຜະລິດກະສິກຳຢູ່ແຂວງຊຽງຂວາງ. ໃນວັນທີ 29 ຕຸລາ 2025 ທີ່ແຂວງຊຽງຂວາງ, ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ພ້ອມຄະນະ ໄດ້ເຄື່ອນໄຫວ ແລະ ຢ້ຽມຢາມສູນບໍລິການເຕັກນິກກະສິກຳ. ສູນແຫ່ງນີ້ໃນເບື້ອງຕົ້ນໄດ້ຮັບການສ້າງຕັ້ງເປັນສະຖານີທະນາຄານງົວ ເພື່ອເປັນບ່ອນເຕົ້າໂຮມງົວ, ດອກເບ້ຍທີ່ໄດ້ຮັບກັບຄືນຈາກຄອບຄົວປະຊາຊົນ ເພື່ອຄັດເລືອກງົວໂຕທີ່ສາມາດເປັນພໍ່ແມ່ພັນ ແລະ ແຈກຢາຍໃຫ້ຜູ້ໃໝ່ຕໍ່. ມາຮອດວັນທີ 31 ສິງຫາ 2005 ໂຄງການໄດ້ສິ້ນສຸດລົງ ແລະ ໄດ້ມອບໃຫ້ບໍລິຫານລັດແຂວງຊຽງຂວາງ, ໂດຍສະເພາະແມ່ນພະແນກກະສິກຳ ແລະ ປ່າໄມ້ ແລະ ໄດ້ປ່ຽນຊື່ເປັນສູນບໍລິການເຕັກນິກກະສິກຳ. ສູນດັ່ງກ່າວມີເນື້ອທີ່ທັງໝົດ 160 ເຮັກຕາ, ປະກອບມີສອງວຽກກິດຈະກຳຄື ວຽກກິດຈະກຳປູກສາລີ, ວຽກປັບປຸງພັນສັດ. ປັດຈຸບັນມີງົວທັງໝົດ 28 ໂຕ. ການຈັດຕັ້ງປະຕິບັດວຽກງານສູນໄລຍະຜ່ານມາ ໂດຍໄດ້ເກັບເຟືອງແຫ້ງຈຳນວນ 4.8 ໂຕນ, ປູກສາລີ 40 ເຮັກຕາ, ປູກຫຍ້າ 4 ເຮັກຕາ, ສີດຢາຂ້າກາຝາກພາຍນອກໃຫ້ງົວໜຶ່ງຄັ້ງ ໄດ້ຈຳນວນ 65 ເທື່ອໂຕ, ສັກຢາຂ້າກາຝາກໃຫ້ເມັດເລືອດໜຶ່ງຄັ້ງ ຈຳນວນ 30 ໂຕ, ປະສົມອາຫານເສີມໃຫ້ງົວທັງໝົດໄດ້ 1.200 ກວ່າໂຕນ, ໄດ້ 1.200 ກວ່າກິໂລ, ຮຳ 900 ກວ່າກິໂລ, ສາລີບົດ 200 ກິໂລ, ອາຫານສຳເລັດຮູບ 90 ກິໂລ. ຕໍ່ມາຄະນະໄດ້ໄປຢ້ຽມຢາມປະຊາຊົນຢູ່ບ້ານວຽງ ທີ່ຮ່ວມກັນເປັນກຸ່ມປູກຜັກເປັນສິນຄ້າ. ກຸ່ມດັ່ງກ່າວປັດຈຸບັນມີສະມາຊິກ 34 ຄອບຄົວ, ມີເນື້ອທີ່ທຳການຜະລິດ 13.5 ເຮັກຕາ. ຜັກທີ່ໄດ້ປູກລວມມີຜັກຫອມບົ່ວ, ຜັກກາດ, ຜັກສະຫຼັດ ເປັນຕົ້ນ, ເຊິ່ງໃນປີໜຶ່ງສາມາດປູກ ແລະ ເກັບກ່ຽວຜົນຜະລິດໄດ້ຫ້າຊຸດ. ສະເພາະຜັກກາດແມ່ນ 35 ວັນ ແມ່ນສາມາດເກັບສົ່ງຂາຍໄດ້ ແລະ ປູກໄດ້ຕະຫຼອດປີ. ຜົນຜະລິດທີ່ເກັບກ່ຽວໄດ້ແມ່ນສົ່ງຂາຍໃນນະຄອນຫຼວງວຽງຈັນ, ຫຼວງພະບາງ ແລະ ບໍລິຄຳໄຊ, ເຊິ່ງສາມາດສ້າງລາຍຮັບໃຫ້ແກ່ຄອບຄົວປີລະ 60 ລ້ານກີບ. ກອງປະຊຸມເປີດກວ້າງທາບທາມຮ່າງຍຸດທະສາດຊັບສິນທາງປັນຍາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບພາກລັດ ແລະ ເອກະຊົນ ແນໃສ່ຮ່າງຍຸດທະສາດດ້ານຊັບສິນທາງປັນຍາ ເພື່ອໃຫ້ຮ່າງເອກະສານມີຄວາມສອດຄ່ອງ ແລະ ເຊື່ອມໂຍງກັບແນວທາງນະໂຍບາຍການພັດທະນາເສດຖະກິດສັງຄົມແຫ່ງຊາດ. ໃນລະຫວ່າງວັນທີ 29 ຫາ 30 ຕຸລາ 2025 ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບອົງການຊັບສິນທາງປັນຍາໂລກ ຈັດກອງປະຊຸມເປີດກວ້າງທາບທາມຮ່າງຍຸດທະສາດຊັບສິນທາງປັນຍາຂອງ ສປປ ລາວ ກັບພາກລັດ ແລະ ເອກະຊົນ. ກອງປະຊຸມໂດຍການເປັນປະທານຂອງທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຕາງໜ້າຈາກອົງການຊັບສິນທາງປັນຍາໂລກ WIPO, ມີຕາງໜ້າຫ້ອງການ, ກະຊວງຕ່າງໆທີ່ກ່ຽວຂ້ອງ, ຊ່ຽວຊານຈາກພາຍໃນ ແລະ ຕ່າງປະເທດ, ບໍລິສັດ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ປຶກສາຫາລື ແລະ ທາບທາມຄຳຄິດເຫັນຂອງບັນດາທ່ານທີ່ເຂົ້າຮ່ວມ ໃສ່ຮ່າງຍຸດທະສາດດ້ານຊັບສິນທາງປັນຍາ ເພື່ອໃຫ້ຮ່າງເອກະສານມີຄວາມສອດຄ່ອງ ແລະ ເຊື່ອມໂຍງຢ່າງແໜ້ນແຟ້ນກັບແນວທາງນະໂຍບາຍການພັດທະນາເສດຖະກິດສັງຄົມແຫ່ງຊາດໂດຍລວມ, ລວມທັງແຜນພັດທະນາອຸດສາຫະກຳ ແລະ ການຄ້າຂອງ ສປປ ລາວ, ພ້ອມທັງແລກປ່ຽນຄຳຄິດເຫັນ ທິດທາງການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດລາວ ເພື່ອໃຫ້ສອດຄ່ອງໄປລວງດຽວກັນກັບແຜນພັດທະນາເສດຖະກິດສັງຄົມ ແລະ ແຜນການພັດທະນາຂະແໜງການຕ່າງໆທີ່ຕິດພັນ. ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ມີຄວາມເຫັນກ່າວເປີດກອງປະຊຸມວ່າ ວຽກງານຊັບສິນທາງປັນຍານີ້ ແມ່ນວຽກຂະແໜງການອຸດສາຫະກຳ ແລະ ການຄ້າ ທີ່ຕິດພັນ ແລະ ເປັນເຄື່ອງມືສຳຄັນໃນການຊຸກຍູ້ຫຼາຍຂົງເຂດເສດຖະກິດ ເປັນຕົ້ນ ການຫັນເປັນອຸດສາຫະກຳ ແລະ ທັນສະໄໝ, ເຊິ່ງຊັບສິນທາງປັນຍາ ເປັນກົນໄກສຳຄັນໃນການປົກປ້ອງການປະດິດສ້າງ, ນະວັດຕະກຳ ແລະ ເຕັກໂນໂລຊີໃໝ່ໆ ທີ່ເປັນຫົວໃຈຫຼັກໃນການຍົກລະດັບອຸດສາຫະກຳ, ການຜະລິດ ແລະ ການບໍລິການ, ໃນການເພີ່ມທະວີການຄ້າ ແລະ ການລົງທຶນ. ລະບົບຊັບສິນທາງປັນຍາທີ່ເຂັ້ມແຂງ ຈະຊ່ວຍສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນ ທັງພາຍໃນ ແລະ ຕ່າງປະເທດ, ສົ່ງເສີມສ້າງຍີ່ຫໍ້, ສ້າງມູນຄ່າເພີ່ມ ແລະ ຊື່ສຽງຂອງສິນຄ້າ ແລະ ຜະລິດຕະພັນຂອງລາວ ໃຫ້ສາມາດສ້າງເສດຖະກິດເອກະລາດ ແລະ ສົ່ງອອກໄດ້. ພາຍຫຼັງສຳເລັດກອງປະຊຸມຄັ້ງນີ້, ກົມຊັບສິນທາງປັນຍາ ແລະ ທາງຄະນະຊ່ຽວຊານອົງການຊັບສິນທາງປັນຍາໂລກ WIPO ຈະນຳເອົາຄຳຄິດເຫັນຂອງແຕ່ລະບັນດາພາກສ່ວນທີ່ກ່ຽວຂ້ອງ ໄປປັບເຂົ້າໃນຮ່າງ ເພື່ອສະເໜີໃນຂັ້ນຕໍ່ໄປ. ທ່ານຜູ້ຊົມ, ໃນວັນທີ 29 ຕຸລາ 2025 ຫ້ອງວ່າການສຳນັກງານປະທານປະເທດ ໄດ້ເຜີຍແຜ່ເອກະສານວັນສ້າງຕັ້ງການທູດລາວ 12 ຕຸລາ 1945 ຄົບຮອບ 80 ປີ. ການເຜີຍແຜ່ເອກະສານວັນສ້າງຕັ້ງການທູດລາວ 12 ຕຸລາ 1945 ຄົບຮອບ 80 ປີ ໂດຍການເຜີຍແຜ່ຂອງທ່ານ ອິນທະປັນຍາ ຂຽວວົງພະຈັນ ຮອງຫົວໜ້າຄະນະບໍລິຫານງານພັກ, ຮອງວ່າການສຳນັກງານປະທານປະເທດ, ມີບັນດາສະຫາຍຄະນະນຳ, ສະມາຊິກພັກ, ພະນັກງານລັດຖະກອນເຂົ້າຮ່ວມ. ໃນໄລຍະການຕໍ່ສູ້ກູ້ຊາດ, ໂດຍສະເພາະນັບແຕ່ພັກຄອມມູນິດອິນໂດຈີນໄດ້ຮັບການສ້າງຕັ້ງຂຶ້ນ, ສາມຊາດ ອິນໂດຈີນ, ລາວ, ຫວຽດນາມ, ກຳປູເຈຍ ໄດ້ສຳພັນກັນເຂົ້າເປັນກ້ອນກຳລັງສາມັກຄີ ເພື່ອຕໍ່ສູ້ກັບພວກລ່າເມືອງຂຶ້ນ ຕາມແນວທາງການເມືອງແຫ່ງລັດທິມາກເລນິນ. ໃນຂະນະດຽວກັນ, ກະແສຟອງປະຕິວັດກໍໄດ້ເກີດຂຶ້ນຢູ່ທົ່ວໂລກ, ອັນໄດ້ຮັບຜົນກະທົບຂອງສົງຄາມໂລກຄັ້ງທີສອງ. ກະແສຟອງດັ່ງກ່າວໄດ້ເປັນສິ່ງກະຕຸ້ນ ເຮັດໃຫ້ການເຄື່ອນໄຫວປະຕິວັດຢູ່ພາຍໃນປະເທດເຮົາເລີ່ມກໍ່ຕົວເປັນຂະບວນລຸກຮືຂຶ້ນ ເພື່ອປົດປ່ອຍຊາດ. ໄລຍະດັ່ງກ່າວ, ການທູດລາວຈຶ່ງໄດ້ຄ່ອຍໆຂະຫຍາຍຕົວ ພ້ອມກັບບັນດາຂະບວນການຕໍ່ສູ້ເພື່ອຄວາມເປັນເອກະລາດ, ເຊິ່ງກາຍເປັນເຄື່ອງມືອັນສຳຄັນໃນການເຄື່ອນໄຫວຕໍ່ສູ້, ຂົນຂວາຍ ແລະ ຍາດແຍ່ງ, ກາຍເປັນອົງປະກອບໜຶ່ງເຮັດໃຫ້ອົງການພັກແຄວ້ນລາວ ສາມາດນຳພາປະຊາຊົນຍາດໄດ້ໄຊຊະນະ ແລະ ປະກາດເອກະລາດຕໍ່ຊາວໂລກ, ພ້ອມທັງໄດ້ສ້າງຕັ້ງລັດຖະບານລາວເອກະລາດ, ໂດຍໄດ້ມີຮ່າງລັດຖະທຳມະນູນຂອງຊາດລາວຂຶ້ນ ແລະ ລັດຖະບານຊຸດທຳອິດຂອງລາວ ໄດ້ມີການຕົກລົງສ້າງຕັ້ງກອງທະຫານປະສົມລາວ-ຫວຽດນາມ ເພື່ອຊ່ວຍຕີຕ້ານສັດຕູພາຍນອກ, ພາຍໃຕ້ການຊີ້ນຳນຳພາຂອງລັດຖະມົນຕີກະຊວງການຕ່າງປະເທດລາວຜູ້ທຳອິດ ຄືທ່ານສະເດັດເຈົ້າສຸພານຸວົງ, ເຊິ່ງເຫດການນີ້ເປັນເຫດການປະຫວັດສາດອັນສຳຄັນຂອງປວງຊົນລາວ ແລະ ຜ່ານການຄົ້ນຄວ້າ ຈຶ່ງໄດ້ຖືເອົາວັນທີ 12 ຕຸລາ 1945 ເປັນວັນກຳເນີດວັນການທູດລາວຢ່າງເປັນທາງການ, ຕາມແຈ້ງການຂອງຫ້ອງວ່າການລັດຖະບານ ສະບັບເລກທີ 1102/ຮລບກລຂ ລົງວັນທີ 25 ກໍລະກົດ 2013 ເປັນຕົ້ນມາ, ພ້ອມທັງໄດ້ກຳນົດໄວ້ໃນມາດຕາ 51 ຂອງກົດໝາຍວ່າດ້ວຍຊັ້ນນັກການທູດປີ 2020. ສະຫາຍ ອິນທະປັນຍາ ຂຽວວົງພະຈັນ ໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວັນການທູດລາວ ແລະ ວັນປະກາດເອກະລາດທີ່ມີການພົວພັນກັນ ໂດຍການເຄື່ອນໄຫວການຕ່າງປະເທດ ພາຍໃຕ້ການນຳພາຂອງພັກໃນແຕ່ລະໄລຍະ, ນັບແຕ່ໄລຍະປົດປ່ອຍຊາດ, ແນວທາງການຕ່າງປະເທດຫຼັງປົດປ່ອຍ ແລະ ໃນໄລຍະປ່ຽນແປງໃໝ່. ພ້ອມນີ້ໄດ້ສືບຕໍ່ເຜີຍແຜ່ເອກະສານລະນຶກວັນສາກົນ ແລະ ສັບປະດາແຫ່ງຊາດ ເພື່ອລຶບລ້າງຄວາມທຸກຍາກ, ເຊິ່ງໃນປີນີ້ ການຈັດງານລະນຶກວັນສາກົນເພື່ອລຶບລ້າງຄວາມທຸກຍາກຄົບຮອບ 33 ປີ ແລະ ວັນສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກຄົບຮອບ 22 ປີ. ໄປຕໍ່ທີ່ທາງໂຮງໝໍມິດຕະພາບໄດ້ຈັດພິທີສະເຫຼີມສະຫຼອງວັນພະຍາດເລືອດສະໝອງສາກົນຄັ້ງທີ 9 ພາຍໃຕ້ຫົວຂໍ້ ປ້ອງກັນດີກວ່າປິ່ນປົວ, ພະຍາດເສັ້ນເລືອດສະໝອງປ້ອງກັນໄດ້ຖ້າທ່ານຮູ້ທັນ ແລະ ເຂົ້າໃຈ. ເນື່ອງໃນໂອກາດສະເຫຼີມສະຫຼອງວັນພະຍາດເສັ້ນເລືອດສະໝອງສາກົນ ໄດ້ຈັດຂຶ້ນໃນວັນທີ 29 ຕຸລາ 2025 ທີ່ໂຮງໝໍມິດຕະພາບ, ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ກ່າວໃນພິທີເປີດວ່າ, ໂຮງໝໍມິດຕະພາບເນັ້ນໜັກການປ້ອງກັນເສັ້ນເລືອດສະໝອງ ເພາະພະຍາດເສັ້ນເລືອດສະໝອງຖືເປັນບັນຫາສາທາລະນະສຸກທີ່ຮ້າຍແຮງ ແລະ ເປັນສາເຫດອັນດັບຕົ້ນຂອງການເສຍຊີວິດໃນປະເທດລາວ, ສະແດງໃຫ້ເຫັນໄດ້ຕົວເລກຈຳນວນຜູ້ເປັນພະຍາດດັ່ງກ່າວທີ່ເຂົ້າຮັບການປິ່ນປົວຢູ່ໂຮງໝໍມິດຕະພາບໄດ້ເພີ່ມຂຶ້ນຢ່າງຫຼວງຫຼາຍ ຈາກ 380 ກວ່າຄົນໃນປີ 2015 ຫາ 2016 ເພີ່ມຂຶ້ນເປັນ 1,000 ກວ່າຄົນໃນປີ 2023 ຫາ 2024, ເຊິ່ງສາເຫດຫຼັກທີ່ພາໃຫ້ເກີດພະຍາດດັ່ງກ່າວ ສ່ວນໃຫຍ່ແມ່ນເກີດຂຶ້ນກັບຜູ້ເປັນພະຍາດປະຈຳຕົວ ເຊັ່ນ ພະຍາດເບົາຫວານ, ໄຂມັນ, ພະຍາດຫົວໃຈ ແລະ ອື່ນໆ ທີ່ສາມາດເກີດອຸບັດຕິເຫດເສັ້ນເລືອດສະໝອງໄດ້. ໂຮງໝໍມິດຕະພາບຂອງເຮົາກໍແມ່ນມີໜ່ວຍງານສະເພາະສຳລັບການຮອງຮັບ ກໍຄືການໃຫ້ບໍລິການການປິ່ນປົວ ເລີ່ມແຕ່ການປ້ອງກັນ, ໃຫ້ຂໍ້ມູນ, ໃຫ້ບົດຮຽນ, ໃຫ້ຄວາມຮູ້. ການທີ່ວ່າພວກເຮົາຮູ້ອາການໃນເບື້ອງຕົ້ນ ແມ່ນກໍສາມາດປິ່ນປົວໄດ້ທັນເວລາ. ເວົ້າຫຍໍ້ກໍແມ່ນ ຂນວວ ເນາະ, ຂ ກໍແມ່ນວ່າແຂນຂາພວກເຮົາອ່ອນແຮງ, ນ ກໍແມ່ນໃບໜ້າ, ໃບໜ້າທີ່ວ່າບິດບ້ຽວ ຫຼື ສົບເຕື່ອຍລົງບໍ ຫຼືວ່າເຮັດໃຫ້ມີ ວ ຕົວໜຶ່ງອີກກໍແມ່ນການປາກເວົ້າ, ວ ສຸດທ້າຍກໍແມ່ນໃຫ້ມາທັນເວລາ. ເພື່ອເປັນການກະຕຸ້ນເຕືອນໃຫ້ສັງຄົມຮັບຮູ້ເຖິງໄພອັນຕະລາຍ ແລະ ຄວາມສຳຄັນຂອງການປ້ອງກັນ, ດຣ. ໄສສະຫວາດ ແກ້ວສົດໃສ ຫົວໜ້າພະແນກລະບົບປະສາດ ໄດ້ນຳສະເໜີກ່ຽວກັບຂໍ້ມູນພື້ນຖານ ການຈະເກີດພະຍາດດັ່ງກ່າວ ແລະ ໃຫ້ຄວາມຮູ້ໃນການສັງເກດຂອງອາການ ເຊັ່ນ ມີໃບໜ້າບ້ຽວ ຫຼື ມຸມປາກຕົກ, ແຂນຂາອ່ອນແຮງ ຫຼື ຍົກແຂນບໍ່ໄດ້, ເວົ້າຜິດປົກກະຕິ ຫຼື ເວົ້າລຳບາກ. ຖ້າພົບເຫັນອາການເຫຼົ່ານີ້ ຕ້ອງຮີບຟ້າວນຳສົ່ງໂຮງໝໍໂດຍດ່ວນ. ຖ້າພົບເຫັນອາການເຫຼົ່ານີ້ ຕ້ອງຮີບຟ້າວນຳສົ່ງໂຮງໝໍໂດຍດ່ວນທີ່ສຸດ, ເພາະທຸກນາທີມີຄ່າຕໍ່ການປິ່ນປົວ, ໂດຍສະເພາະພະຍາດເສັ້ນເລືອດ ແມ່ນບໍ່ໃຫ້ເກີນ 4 ຊົ່ວໂມງ. ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຖະແຫຼງຂ່າວຜົນຂອງກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ດຳເນີນດ້ວຍຜົນສຳເລັດຕາມຄາດໝາຍທີ່ກຳນົດໄວ້. ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ສະຫາຍ ເລັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ຖະແຫຼງຂ່າວຜົນຂອງກອງປະຊຸມທີ່ໄດ້ດຳເນີນເປັນເວລາວັນເຄິ່ງ ວັນທີ 27 ຫາ 28 ຕຸລາ 2025 ທີ່ນະຄອນຫຼວງວຽງຈັນ ພາຍໃຕ້ຫົວຂໍ້ ຍົກສູງການນຳພາວຽກງານກຳມະບານ, ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ, ພັດທະນາສີມືແຮງງານໃຫ້ເຂັ້ມແຂງຮອບດ້ານ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີຜູ້ແທນ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 518 ສະຫາຍ, ຍິງ 111 ສະຫາຍ. ໃນນີ້ມີຜູ້ແທນສົມບູນ 388 ສະຫາຍ, ຍິງ 87 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກກຳມະບານທົ່ວປະເທດຈຳນວນ 200,000 ກວ່າສະຫາຍ, ເຊິ່ງໄດ້ພ້ອມກັນຍົກສູງຄວາມຮັບຜິດຊອບ ແລະ ສຸມສະຕິປັນຍາໃສ່ການຄົ້ນຄວ້າປະກອບຄຳຄິດເຫັນຢ່າງເລິກເຊິ່ງ, ທັງເປັນການຢັ້ງຢືນເຖິງຄວາມຕັດສິນໃຈສູງຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໃນການສືບຕໍ່ນຳພາ, ຊີ້ນຳຮອບດ້ານ ເພື່ອພັດທະນາການຈັດຕັ້ງກຳມະບານລາວ ໃນການເປັນຕົວແທນປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ ແລະ ຜູ້ອອກແຮງງານ, ເຮັດໃຫ້ກອງປະຊຸມໃຫຍ່ດຳເນີນໄປດ້ວຍບັນຍາກາດອັນຟົດຟື້ນ ແລະ ມີຜົນສຳເລັດຢ່າງຈົບງາມ. ກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ໄດ້ເປັນເອກະສານຮັບຮອງເອົາເນື້ອໃນສຳຄັນດັ່ງນີ້. ໜຶ່ງ, ຮັບຮອງເອົາລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ ແຕ່ 2026 ຫາ 30 ເປັນບ່ອນອີງໃນການປະຕິບັດໃນຕໍ່ໜ້າ. ສອງ, ຮັບຮອງເອົາແຜນພັດທະນາວຽກງານກຳມະບານ 5 ປີ ຄັ້ງທີ 5 ແຕ່ 2026 ຫາ 30 ເຊິ່ງປະກອບມີເຈັດເປົ້າໝາຍ ແລະ 26 ແຜນງານຈຸດສຸມ. ສາມ, ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 8. ສີ່, ຮັບຮອງເອົາກົດລະບຽບຂອງສະຫະພັນກຳມະບານສະໄໝທີ 9 ເຊິ່ງປະກອບມີ 14 ໝວດ 69 ມາດຕາ. ຫ້າ, ຮັບຮອງເອົາຄຳຂວັນກຳມະບານລາວເຂັ້ມແຂງທັນສະໄໝ, ສາມັກຄີມີວິໄນ ແລະ ນ້ຳໃຈສາກົນກຳມາຊີບ. ພ້ອມທັງຂໍ້ແຂ່ງຂັນຫ້າເປັນເຈົ້າ, ການຝຶກຝົນຫຼໍ່ຫຼອມທາງດ້ານການເມືອງແນວຄິດ ເປັນເຈົ້າໃນການປະຕິບັດກົດໝາຍ ແລະ ລະບຽບການຂອງລັດ, ເປັນເຈົ້າໃນການພັດທະນາຕົນເອງ ແລະ ການຈັດຕັ້ງ, ເປັນເຈົ້າໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ, ເປັນເຈົ້າໃນການປະຕິບັດໜ້າທີ່ວິໄສສະເພາະຢ່າງປະດິດສາດ. ກອງປະຊຸມໃຫຍ່ໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາ ແລະ ຮັບຮອງເອົາຄະນະບໍລິຫານງານສູນກາງສະຫະພັນກຳມະບານສະໄໝທີ 9 ຈຳນວນ 61 ສະຫາຍ, ຍິງ 20 ສະຫາຍ ແລະ ໄດ້ເປັນເອກະສັນກັນເລືອກເອົາສະຫາຍ ເລັດ ໄຊຍະພອນ ເປັນປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຮອງປະທານສາມສະຫາຍ, ຮັບຮອງເອົາສະຫາຍ ວິໄລ ວົງຂະເສີມ ເປັນປະທານກວດກາ ແລະ ໄດ້ຮັບຟັງການໂອ້ລົມຂອງສະຫາຍ ສິນລະວົງ ຄຸດໄພທູນ ໂດຍສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ດັ່ງຄຳຂວັນທີ່ວ່າ ກຳມະບານລາວເຂັ້ມແຂງ, ທັນສະໄໝ, ສາມັກຄີ, ມີວິໄນ ແລະ ນ້ຳໃຈສາກົນກຳມາຊີບ. ເຊິ່ງສະຫາຍໄດ້ເນັ້ນໜັກຫຼາຍບັນຫາທີ່ສຳຄັນ, ທຸກຄຳຄິດຄຳເຫັນຂອງສະຫາຍລ້ວນແຕ່ເປັນທິດຊີ້ນຳໃຫ້ແກ່ການຈັດຕັ້ງປະຕິບັດວຽກງານກຳມະບານໃນຕໍ່ໜ້າໃຫ້ມີຜົນສຳເລັດ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຍັງມີສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາມານຳສະເໜີ.